ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ກ່ຽວຂ້ອງກັບເລື່ອງຂອງອ້າຍນ້ອງທະຫານເນາະ, ເພາະວ່າຫຼັງໆມານີ້ເຮົາເອງກະຈະເຫັນພາບກ່ຽວກັບອ້າຍນ້ອງທະຫານໃນການຝຶກຊ້ອມ ຫຼືວ່າການປະຕິບັດໜ້າທີ່ ແມ່ນຂຶ້ນມາໃນໂຊຊຽວ ຫຼືວ່າໃນຟີດຂອງໂຊຊຽວມີເດຍຂອງລາວຄ່ອນຂ້າງທີ່ຈະຫຼາຍ ແລະ ມື້ນີ້ກໍເຊັ່ນດຽວກັນເນາະ, ກໍຄືມີພາບປາກົດຂຶ້ນຈາກແຟນເພຈ Laos People's Army News ເນາະ, ອັນນີ້ກໍຄືໜ້າຈະເປັນເພຈຂອງກອງທັບເນາະ, ກໍຄືເປັນເພຈຂອງທະຫານເນາະ. ຄືເພິ່ນຂຽນຫົວຂໍ້ ຫຼືວ່າບົດຄວາມໄວ້ໜ້າສົນໃຈເນາະ, ເພິ່ນວ່າ ຍາມໃດທະຫານກໍເສຍສະຫຼະຄວາມສຸກສ່ວນຕົວເພື່ອຜົນປະໂຫຍດຂອງຊາດ. ເວົ້າເຖິງອາຊີບທະຫານ, ຫຼາຍຄົນອາດຈະຄິດວ່າສະໜຸກສະໜານສະບາຍເນາະ, ເພາະວ່າສະໄໝນີ້ບໍ່ມີເສິກສົງຄາມແລ້ວ, ພຽງແຕ່ເຮັດວຽກຢູ່ຕາມກົມກອງ ແລະ ກໍຜັດປ່ຽນກັບປ້ອງກັນເວນຍາມເທົ່ານັ້ນ. ແຕ່ທ່ານຮູ້ບໍ່ວ່າມີກຳລັງທະຫານຈຳນວນບໍ່ໜ້ອຍທີ່ຕ້ອງສະໝັກໃຈຄອບຄົວເນາະ, ເຊິ່ງວ່າສະໝັກໃຈຈາກຄອບຄົວຄົນຮັກ ເພື່ອໄປເຮັດໜ້າທີ່ຢູ່ເຂດທຸລະກັນດານ, ຫ່າງໄກສອກຫຼີກ, ມີບາງພື້ນທີ່ຕ້ອງຍອມຕາກຝົນຕາກແດດ ແລະ ກໍບາງພື້ນທີ່ກໍບໍ່ໄດ້ນອນເນາະ, ເຮັດວຽກທັງເວັນ ແລະ ກໍທັງຄືນ ເພື່ອຕິດຕາມປ້ອງກັນການເຄື່ອນໄຫວຂອງກຸ່ມຄົນບໍ່ຫວັງດີ, ການຄ້າຂາຍຂອງເຖື່ອນ ແລະ ກໍການລັກລອບເຂົ້າເມືອງແບບຜິດກົດໝາຍ ແລະ ອື່ນໆອີກ ທີ່ເປັນປໍລະປັກຕໍ່ກັບປະເທດຊາດຂອງເຮົາ. ໂດຍລວມແລ້ວ, ປະເທດຊາດຂອງພວກເຮົາມີຄວາມສະຫງົບໂດຍພື້ນຖານ, ມີຄວາມສະຖຽນລະພາບທາງດ້ານການເມືອງ ແລະ ດ້ານເສດຖະກິດ, ມີການຂະຫຍາຍຕົວຢ່າງໃດກໍຕາມເນາະ, ກໍກຳລັງທະຫານຍາມໃດກໍຕັ້ງໜ້າຕັ້ງຕາເຮັດໜ້າທີ່, ກຽມພ້ອມສູ້ຮົບ, ຕິດພັນກັບການກໍ່ສ້າງກຳລັງ ແລະ ກໍສ້າງພະລາທິການໄປພ້ອມກັນເນາະ, ກັບການປະຕິບັດພາລະກິດປົກປັກຮັກສາປະເທດຊາດ ແມ່ນໜຶ່ງໃນສອງໜ້າທີ່ຍຸດທະສາດສຳຄັນຂອງປະເທດເຮົາ. ພັກປະຊາຊົນປະຕິວັດລາວໄດ້ນຳພາຊີ້ນຳໂດຍກົງ, ເດັດຂາດ ແລະ ກະຮອບດ້ານເນາະ ຕໍ່ກັບການປ້ອງກັນປະເທດຊາດ, ປ້ອງກັນຄວາມສະຫງົບ. ບັນຫາທີ່ເປັນໃຈກາງຕົ້ນຕໍແມ່ນເອົາໃຈໃສ່ສຶກສາອົບຮົມໃຫ້ພະນັກງານ ແລະ ກະນັກຮົບທີ່ມີຄວາມໜັກແໜ້ນທາງດ້ານການເມືອງ ແລະ ກະແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງເນາະ, ເປັນກຳລັງທີ່ຈົງຮັກພັກດີ, ບໍລິສຸດສັດຊື່ຕໍ່ຊາດ, ຕໍ່ພັກ, ຕໍ່ປະຊາຊົນ ແລະ ກະອຸດົມການຂອງສັງຄົມນິຍົມ. ສົມກັບວ່າເປັນເຄື່ອງມືອັນຫຼັກແຫຼມຂອງພັກເນາະ, ເສີມຂະຫຍາຍທາດແທ້ເນາະ, ເສີມຂະຫຍາຍທາດແທ້ມູນເຊື້ອປະຕິວັດ ແລະ ກະກຳລັງປະກອບອາວຸດຂອງປະຊາຊົນລາວຢ່າງບໍ່ຢຸດຢັ້ງ. ຕັ້ງໜ້າອົບຮົມ ແລະ ກະຫັດແອບສິລະປະຍຸດ ແລະ ກະຍຸດທະວິທີໃຫ້ມີຄວາມຊຳນານ. ຕິດພັນກັບການຍົກລະດັບຄວາມສາມາດບັນຊາສູ້ຮົບທີ່ມີແບບແຜນທັນສະໄໝເປັນກ້າວໆ. ໃນນີ້ໄດ້ສ້າງກຳລັງຫຼວງໃຫ້ເປັນກຳລັງຫຼັກແຫຼ່ງທີ່ເຂັ້ມແຂງ ແລະ ກະມີກຳລັງແຮງ ແລະ ຄວາມອາດສາມາດສູ້ຮົບມີໄຊໃນທຸກສະຖານະການ. ສ້າງຕັ້ງກຳລັງທ້ອງຖິ່ນໃຫ້ເປັນຫົວໜ່ວຍສູ້ຮົບເຂັ້ມແຂງ, ນອນຢູ່ໃນຍຸດທະສາດຂອງທ້ອງຖິ່ນທີ່ມີກຳລັງແຮງ ແລະ ກະມີຄວາມສາມາດປົກປັກຮັກສາທ້ອງຖິ່ນຂອງຕົນ. ສ້າງກຳລັງກອງຫຼອນເນາະ, ສ້າງກຳລັງປ້ອງກັນຄວາມສະຫງົບບ້ານໃຫ້ມີຄວາມໜັກແໜ້ນ, ມີຄວາມສາມາດເຮັດໜ້າທີ່ເຄື່ອນໄຫວຮັກສາຄວາມສະຫງົບ, ຕໍ່ຕ້ານ, ຕອບໂຕ້ ແລະ ກະແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆ, ທັງໄດ້ສຸມໃສ່ຜັນຂະຫຍາຍເນາະ ວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດອອກເປັນນິຕິກຳ, ແຜນງານ ແລະ ກະແບ່ງຄວາມຮັບຜິດຊອບລະອຽດ, ເຊິ່ງໄດ້ຈັດຕັ້ງປະຕິບັດຢ່າງຈິງຈັງໃນຊຸມປີທີ່ຜ່ານມາ, ໄດ້ມີຄວາມຄືບໜ້າໃນຫຼາຍດ້ານ ເປັນຕົ້ນ ການທຳລາຍຫຼັກແຫຼ່ງຂອງການຜະລິດ, ເຄືອຂ່າຍການຂົນສົ່ງ ແລະ ກະຈຳໜ່າຍໄດ້ເປັນຈຳນວນຫຼວງຫຼາຍກ່ຽວຂ້ອງກັບຢາເສບຕິດດັ່ງກ່າວ. ຄືດັ່ງທີ່ຮູ້ນຳກັນແລ້ວວ່າ ເມື່ອບໍ່ດົນນານມານີ້ເນາະ, ກຳລັງທະຫານຂອງປະຊາຊົນລາວໄດ້ປະທະກັບກຸ່ມຄົນບໍ່ດີ ກໍຄືພວກທີ່ຄ້າຂາຍຢາເສບຕິດຢູ່ພາກເໜືອຂອງ ສປປ ລາວ, ເຊິ່ງກຳລັງທະຫານຕໍ່ສູ້ຢ່າງພິລາດອາດຫານ ຈົນສາມາດຄວບຄຸມສະຖານະການໄວ້ໄດ້. ຈາກກໍລະນີທີ່ເກີດຂຶ້ນ ໄດ້ເຮັດໃຫ້ກຳລັງຝ່າຍຂອງ ສປປ ລາວເຮົາແມ່ນເສຍຊີວິດ ແລະ ກະບາດເຈັບຈຳນວນໜຶ່ງ. ນີ້ໄດ້ພິສູດ ແລະ ກະສະແດງໃຫ້ເຫັນເຖິງນ້ຳໃຈເສຍສະຫຼະເພື່ອຊາດ, ເພື່ອປະຊາຊົນທີ່ແທ້ຈິງ ແລະ ກະສົມກັບທີ່ເປັນທະຫານກ້າ, ເປັນທະຫານຂອງປະຊາຊົນ, ທະຫານທຸກສະຫາຍ. ເມື່ອກ້າວເຂົ້າມາເປັນກຳລັງ ນັບຕັ້ງແຕ່ວິນາທີນັ້ນເປັນຕົ້ນມາ, ທະຫານພ້ອມທີ່ຈະອຸທິດຕົນເພື່ອປະເທດຊາດ, ເຖິງຕົວຈະເສຍສະຫຼະຊີວິດ, ແຕ່ຄຸນງາມຄວາມດີຈະໄດ້ຈາລຶກໄວ້ໃນໜ້າປະຫວັດສາດຂອງກອງທັບ ແລະ ກະຂອງຊາດລາວຕະຫຼອດໄປເນາະ. ອັນນີ້ກະຄືບົດຄວາມທີ່ເກີດຂຶ້ນໃນຊ່ວງນີ້ ກະຄືໄດ້ມາຈາກແຟນເພຈ Laos People's Army News ທີ່ວ່າເພິ່ນໄດ້ລົງໄວ້ໜ້າສົນໃຈເນາະ. ຫຼັງໆມານີ້ເຮົາເອງກໍຈະໄດ້ເຫັນພາບກ່ຽວກັບອ້າຍນ້ອງທະຫານເນາະ ທີ່ວ່າໂຊຂຶ້ນມາໃນເລື່ອງຂອງການຫັດແອບ ຫຼືວ່າເລື່ອງຂອງການປະຕິບັດໜ້າທີ່ໃນສາຍງານຕ່າງໆເນາະ ທີ່ວ່າເພິ່ນໄດ້ຮັບມອບໝາຍຈາກຂັ້ນເທິງເນາະ. ເຊິ່ງວ່າບາງຄົນກໍປະຈຳການຢູ່ປ່າຢູ່ດົງ, ແຕ່ວ່າບາງຄົນກໍຢູ່ໃນເຂດຕົວເມືອງເນາະ, ກໍເຮັດໜ້າທີ່ແຕກຕ່າງກັນໄປ. ຄວາມທຸກຄວາມຍາກແນ່ນອນລະກໍຈະຢູ່ກັບທະຫານ, ແຕ່ວ່າຖ້າບໍ່ມີທະຫານເຮົາກໍຢູ່ບໍ່ໄດ້ເນາະ. ສ່ວນໃຫຍ່ກໍຈະ ພຸ້ນລະ ປະຈຳການຢູ່ເຂດຊາຍແດນ ໂດຍສະເພາະພື້ນທີ່ທີ່ມັນບໍ່ຄ່ອຍສະຫງົບປານໃດ. ເຊິ່ງວ່າເຮົາເອງກໍເຂົ້າໃຈເລື່ອງຂອງຄວາມຮູ້ສຶກ ເລື່ອງຂອງຄວາມເສຍສະຫຼະທີ່ວ່າເກີດຂຶ້ນເນາະ ເພາະວ່າມັນບໍ່ໄດ້ເສຍສະຫຼະສະເພາະແຕ່ໂຕຂອງທະຫານທີ່ວ່າປະຕິບັດໜ້າທີ່ ແຕ່ລວມໄປເຖິງຄອບຄົວ ແລະກະລູກເມຍຂອງເຂົາເນາະ ທີ່ວ່າຕ້ອງໄດ້ເສຍສະຫຼະ ແລະກະສະຫຼະເວລາເນາະ ສະຫຼະຄວາມສຸກສ່ວນຕົວໃຫ້ຜົວໄດ້ປະຕິບັດໜ້າທີ່ການງານໃນບ່ອນທີ່ວ່າມັນສ່ຽງໄພເນາະ. ຕົວຢ່າງຄືເຫດການທີ່ວ່າເກີດຂຶ້ນໃນແຂວງບໍ່ແກ້ວທີ່ຜ່ານມາ, ອັນນີ້ກໍສະແດງໃຫ້ເຫັນເນາະເຖິງຄວາມກ້າຫານຂອງທະຫານລາວທີ່ວ່າໄດ້ເສຍສະຫຼະຕົນເອງໃນການເຂົ້າຕໍ່ສູ້ກັບສັດຕູເພື່ອຄວບຄຸມສະຖານະການເນາະ ແລະກະສຸດທ້າຍເຮົາກະສູນເສຍອ້າຍນ້ອງທະຫານໄປຈຳນວນໜຶ່ງ ແລະກະບາດເຈັບຈຳນວນໜຶ່ງເນາະ. ຄົນລາວທົ່ວປະເທດກະສົ່ງກຳລັງໃຈໃຫ້ກັບພົນທະຫານກ້າເນາະ ທີ່ວ່າເສຍສະຫຼະໃນເຫດການດັ່ງກ່າວເນາະ. ອັນນີ້ກະຄືຂ່າວສານດີໆທີ່ວ່າເຮົາເກັບມາເລົ່າໃນມື້ນີ້ເນາະ ກະຄືກ່ຽວຂ້ອງກັບເລື່ອງຂອງອ້າຍນ້ອງທະຫານ. ແລະທັງໝົດກໍຄືສິ່ງທີ່ເຮົາຢາກຈະເລົ່າສູ່ຟັງເນາະ. ສຳລັບທ່ານໃດທີ່ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂໍໃຫ້ມັນເປັນຖ້ອຍຄຳທີ່ສຸພາບເນາະ ເຊິ່ງວ່າມັນມີຫຼາຍຝ່າຍທີ່ເຂົ້າມາອ່ານນຳກັນເນາະ. ຂໍຂອບໃຈສຳລັບການຕິດຕາມ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະກະເຊື້ອໂລກຕ່າງໆທີ່ມາຈາກອາຫານດິບທີ່ວ່າເຮົາກິນໃນຊີວິດປະຈຳວັນ, ເຊິ່ງວ່າໂຕນີ້ມີການປັບສູດໃຫ້ມີຄວາມເຂັ້ມຂຸ້ນກວ່າປົກກະຕິ ກວ່າສິນຄ້າທີ່ມີຕາມທ້ອງຕະຫຼາດທົ່ວໄປ, ເພາະວ່າຖ້າບໍ່ປັບນີ້ຈະບໍ່ເຂົ້າກັບຄົນລາວ, ເພາະວ່າຄົນລາວນີ້ດື່ມເຫຼົ້າກະໜັກ, ດື່ມເບຍກະໜັກ ແລະກະຍັງກິນອາຫານດິບ, ໂຕນີ້ສົ່ງຜົນເສຍຕໍ່ຕັບຢ່າງແນ່ນອນ, ຫຼາຍຄົນຮູ້ຢູ່ແກ່ໃຈເນາະ. ເຊິ່ງວ່າດີພລັສນີ້ຈະເປັນອາຫານເສີມທີ່ເຂົ້າກັບຍຸກເຂົ້າກັບສະໄໝທີ່ສຸດແລ້ວ. ໂຕນີ້ບໍ່ແມ່ນແບບແຄບຊູນແບບເກົ່າທີ່ວ່າຕ້ອງກິນເປັນເດືອນໆ, ໂຕນີ້ໃຊ້ເວລາກິນພຽງແຕ່ 5 ວັນເນາະ, ເຊິ່ງວ່າເປັນແບບຊອງ, ຊອງກິນກັບນ້ຳ, ໂຕນີ້ຈະກິນງ່າຍ, ມີກິ່ນຫອມ, ມີລົດຊາດດີເນາະ ແລະກະຄ້າຍໆກັບນ້ຳໝາກໄມ້ເນາະ ແລະທີ່ສຳຄັນກໍຄືປອດໄພ ເພາະວ່າສິນຄ້າຂອງເຮົາມີທັງ ອຢ ແລະກະໄດ້ມາດຕະຖານອື່ນໆທີ່ຈຳເປັນໃນເລື່ອງຂອງການຜະລິດ, ສະນັ້ນຮັບປະກັນເລື່ອງຂອງຄວາມປອດໄພ ແລະທີ່ສຳຄັນກວ່ານັ້ນ ເໝາະກັບສາຍດື່ມ, ຄົນທີ່ວ່າມັກດື່ມໜັກໆ ບໍ່ເລືອກວັນ ບໍ່ເລືອກເວລາ ແລະກະກິນສອດແຈ້ງສອດແຈ້ງ, ແນ່ນອນທ່ານຈະຮູ້ສຶກທັນທີຫຼັງຈາກທີ່ກິນຕໍ່ເນື່ອງເນາະ ກໍຄືຮູ້ສຶກອ່ອນເພຍ. ອັນນີ້ກໍຄືສິ່ງທີ່ວ່າມັນເກີດຂຶ້ນກັບຕັບ, ກໍຄືຕັບເຮັດວຽກໜັກ ສົ່ງຜົນເຮັດໃຫ້ທ່ານຢາກນອນງ່ວງຢູ່ຕະຫຼອດ, ໄປເຮັດວຽກກໍບໍ່ໄດ້ ແລະກໍມີອາການເມົາຄ້າງ. ແຕ່ຖ້າທ່ານກິນໂຕນີ້ໃສ່ກ່ອນ 15 ນາທີ ແລະກໍດື່ມປົກກະຕິເນາະ, ນີ້ຈະເຮັດໃຫ້ທ່ານຮູ້ສຶກສົດຊື່ນຫຼັງຈາກທີ່ດື່ມ. ດີແທ້ກໍຄືກ່ອນທີ່ຈະດື່ມກິນໂຕນີ້ໃສ່ເນາະ ກໍຄື 15 ນາທີ ແລະກໍກິນເຫຼົ້າກິນເບຍໄດ້ປົກກະຕິ. ກ່ອນທີ່ເຮົາຈະນອນ ຫຼືວ່າເລີກງານສັງສັນແລ້ວ ເຮົາກໍກິນໃສ່ອີກຊອງໜຶ່ງ, ຕື່ນເຊົ້າມາກໍຈະຮູ້ສຶກສົດຊື່ນເນາະ ກະປີ້ກະເປົາ. ໂຕນີ້ຈະຊ່ວຍແກ້ອາການເມົາຄ້າງໄດ້ດີ ສຳລັບທ່ານໃດທີ່ວ່າດື່ມໜັກໆເນາະ ແລະກະທ່ານທີ່ວ່າຈະກິນອາຫານດິບ ກະໂຕນີ້ກະຊ່ວຍໄດ້ເຊັ່ນດຽວກັນເນາະ. ກິນໂຕນີ້ກ່ອນ 15 ນາທີ ຫຼັງຈາກນັ້ນກິນອາຫານໄດ້ປົກກະຕິ. ໂຕນີ້ຈະໄປກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນ, ໄປຮັບມືເລື່ອງຂອງລິດແອລກໍຮໍ, ໄປຕໍ່ຕ້ານເຊື້ອພະຍາດຕ່າງໆທີ່ຈະເຂົ້າໄປໃນຕັບຂອງເຮົາເນາະ. ສະນັ້ນທ່ານໃດທີ່ວ່າມີແຜນທີ່ຈະກິນໜັກໆໃນປີໃໝ່ນີ້ ກໍຢ່າລືມເອີ້ນຫາດີພລັສຂອງພວກເຮົາ, ເພາະວ່າໂຕນີ້ປົກປ້ອງຕັບໄວ້ກ່ອນ ດີກວ່າມາປົວຕັບຕາມຫຼັງ. ສຳລັບວິທີການດື່ມ ແລະກະວິທີການສັ່ງຊື້ ສາມາດເຂົ້າໄປເບິ່ງເພີ່ມເຕີມທີ່ແຟນເພຈຂອງເຮົາ ກໍຄືດີພລັສລາວ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.